ເອົາ ບັດນີ້ພ້ອມບໍ່? ພ້ອມ ພ້ອມເອົາຄຳຖ້ວຍແລ້ວບໍ່? ໂດຍ. ຄຳຖ້ວຍບໍ່ຫຼາຍດອກມື້ນີ້ ເອົາສອງຢ່າງ ເອົາສອງຢ່າງພໍ. ຟັງເດີ ຄຳຖ້ວຍຕົວທີໜຶ່ງ ຄຳຖ້ວຍອັນທີໜຶ່ງ ເຂົາວ່າ ຕອນຍັງນ້ອຍຍ່າງສີ່ຂາ ບັດໃຫຍ່ຂຶ້ນມາສ່ຳໜຶ່ງ ຫຼືວ່າສ່ຳກາງ ຍ່າງສອງຂາ ບັດເຖົ້າແທ້ໆ ຫຼືວ່າໃຫຍ່ແທ້ໆ ຍ່າງສາມຂາ ແມ່ນຫຍັງ? ຮະ? ຄຳຕອບແມ່ນໜູຕົວໃຫຍ່ບໍ່? ບໍ່ ຢ້ານວ່າຄຳຕອບແມ່ນໜູຕົວໃຫຍ່. ເອົາ ຄຳຕອບມັນວ່າຈັ່ງໃດ? ທວນຄຳຖາມໃໝ່ອີກເນາະ. ຕອນຍັງນ້ອຍຍ່າງສີ່ຂາ ໃຫຍ່ຂຶ້ນມາຍ່າງສອງຂາ ບັດໃຫຍ່ແທ້ໆ ຫຼືວ່າຈົນເຖົ້າຈົນແກ່ຍ່າງສາມຂາ ແມ່ນອີ່ຫຍັງ? ເດັກນ້ອຍ ເປັນບ່າວ ຜູ້ເຖົ້າ. ຮະ? ຄົນ ບ່າວຜູ້ ຄົນ. ຕອນເດັກນ້ອຍ ຕອນເປັນບ່າວ ຕອນຜູ້ເຖົ້າ. ຕອນເດັກນ້ອຍ ຕອນເດັກນ້ອຍຍ່າງສີ່ຂາເລີຍເນາະ. ໂດຍ. ເປັນຈັ່ງໃດຄືວ່າຍ່າງສີ່ຂາ? ຄານ ຄານເອົາແມ່ນບໍ່? ແມ່ນເລີຍ. ບໍ່ ຕອນໃຫຍ່ຄືໝູ່ເຮົານີ້ຍ່າງສອງຂາແມ່ນບໍ່? ຕອນເຖົ້າ ບໍ່ ຕອນເຖົ້າ ຖືວ່າກໍເຖົ້ານຳເນາະ. ໂດຍ. ຍ່າງສີ່ຂາ ຍ່າງສອງຂາ ແລ້ວກໍຍ່າງສາມຂາ. ເອົາ ເກັ່ງໄດ໋ ຕົບມືຊົມເຊີຍຕົວເອງແດ່ບາດ. ເອົາ ບາດນີ້ຄຳຖາມຕົວທີສອງ ບາດນີ້ ຢູ່ທາງນອກມີໜາມ ຢູ່ທາງໃນສີເຫຼືອງໆ ກິ່ນຫອມທົ່ວເມືອງ ແມ່ນອີ່ຫຍັງ? ບັກຖົ່ວດຽນ. ຮະ? ບັກຖົ່ວດຽນ. ເອີ ນາງສະບາຍຄຳເນາະ ເກັ່ງເດ້ ບັກຖົ່ວດຽນນະວ່າ. ແມ່ນຄຳຕອບ ບັກຖົ່ວດຽນ. ເຫັນບໍ່? ເຫັນບໍ່? ພວກເຮົາຄິດພໍ້ບໍ່? ສະແດງວ່ານາງສະບາຍຄຳລາວເຄີຍກິນເນາະ.